ຫຼາຍປີທີ່ຂ້ອຍເຮັດການຄ້າຈີນ, ໄທຢູ່ກວາງຊີ, ຄຳທີ່ຮູ້ສຶກຊັດທີ່ສຸດມີຄຳດຽວ, ໄວ. ການຂົນສົ່ງໄປກັບໄວຂຶ້ນເລື້ອຍ, ຂ້ອຍກໍໄດ້ປະໂຫຍດຕາມໄປນຳ. ແຕ່ຄຳວ່າໄວນີ້ເຂົາເຮັດໄດ້ແນວໃດ? ຂ້ອຍຢາກຮູ້ຫຼາຍ. ທ່ານ ຢູ ຈຽນກົວ ແມ່ນວິສະວະກອນເຄື່ອງຈັກໄຟຟ້າຢູ່ທ່າເຮືອອ່າວເປຍປູ ກວາງຊີ ແລະ ກໍແມ່ນຄົນທີ່ຈະມາຊ່ວຍໄຂຄຳຖາມໃຫ້ຂ້ອຍ. ສ່ຽວຢຽວ, ນີ້ແມ່ນລານກອງສິນຄ້າດິຈິຕອນໃຫຍ່ແຫ່ງທຳອິດຂອງກວາງຊີ, ທະເລລົດໄຟ ແລະ ອັດຕະໂນມັດທັງໝົດ. ພວກເຮົາໃຊ້ເພງໄທ ແລະ AI ປ່ຽນປະສົບການສ້າງເກົ່າເປັນໂມເດວຂໍ້ມູນ. ລະບົບຄຳນວນເສັ້ນທາງທີ່ດີສຸດແມ່ນຍຳລະດັບເຊັນຕີແມັດ, ປະຢັດຄົນ ແຖມຍົກລະດັບຄວາມປອດໄພ ແລະ ສິ່ງແວດລ້ອມ. ບໍ່ແປກໃຈເລີຍ, ມີລະບົບນີ້ ທ່າເຮືອທັງໝົດທັງໝັ້ນທັງໄວ. ສ່ຽວຢຽວເຫັນເຄື່ອງກອງຕັກນັ້ນບໍ່? ກ່ອນນີ້ຊ່າງເກົ່າຕ້ອງປີນຂຶ້ນຫ້ອງຄັບສູງເກືອບ 10 ແມັດ ຄວບຄຸມດ້ວຍປະສົບການ. ດຽວນີ້ມັນຟັງແຕ່ສະໝອງອັດສະລິຍະ ແລະ ເຮັດວຽກໄວຄຸ້ມຄ່າສຸດ. ແທ້ແລ້ວ ຈາກວຽກໃຊ້ແຮງ ກາຍເປັນວຽກໃຊ້ສະໝອງ. ຫຼາຍປີມານີ້ ພວກເຮົາດັນໃຫ້ທ່າເຮືອເປັນມືອາຊີບ, ອັດຕະໂນມັດ, ສະຫຼາດ ແລະ ຂຽວ ເພີ່ມຄຸນນະພາບປະສິດທິພາບຕໍ່ເນື່ອງ. ໃຫ້ທ່າເຮືອອ່າວເປຍປູ ສູນກາງນານາຊາດ ໄດ້ໂຊຄຸນຄ່າຂອງມັນແທ້. ຕອນນີ້ພວກເຮົາຢູ່ທ່າເຮືອຟາງເຊິງກາງ ທຽບເຮືອ 500 ກັບ 13. ວ້າວ! ຝັ່ງນີ້ໃຫຍ່ສຸດ. ທ່ານຜູ້ແທນຢູ, ເຂົາເຮັດຫຍັງຢູ່ນັ້ນ? ເຂົາກຳລັງຝຶກຮັບມືໄພພາຍຸ. ແຕ່ລະປີພວກເຮົາເຈີປະມານ 10 ກວ່າລູກ. ຈື່ອຸຣາມມາຊູນປີ 2014 ໄດ້ບໍ່? ໄຕ້ຝຸ່ນແຮງສຸດຖະຫຼົ່ມຕົງ. ພວກເຮົາຜັດກັນເຝົ້າສາມມື້ສອງຄືນເສີມການປ້ອງກັນ. ຊ່ວງສຸດທ້າຍພາຍຸໃກ້ເຂົ້າມາ, ພວກເຮົາຍັງຂັບລົດພົ່ນນ້ຳຂະໜາດໃຫຍ່ທີ່ເຕີມນ້ຳເຕັມຖັງເຂົ້າໄປໃນເຂດທ່າເຮືອ ເພື່ອກວດສັກຄັ້ງສຸດທ້າຍ. ຕອນນັ້ນພວກເຈົ້າກົວບໍ່? ຕອນນັ້ນບໍ່ທັນຄິດຫຼາຍ. ຄິດຢູ່ຢ່າງດຽວ, ພວກເຮົາຢູ່, ເຄື່ອງຈັກຢູ່, ທ່າເຮືອກໍຢູ່. ຕ້ອງໃຫ້ຄົນ ແລະ ອຸປະກອນປອດໄພ. ຄົນຢູ່, ທ່າເຮືອຢູ່. ນີ້ບໍ່ແມ່ນຄຳຂວັນສວຍ. ມັນແມ່ນແນວປ້ອງກັນທີ່ເຂົາສ້າງຂຶ້ນທີລະນ້ອຍ ຈາກທຸກຄັ້ງຝຶກຊ້ອມ ແລະ ທຸກຄືນທີ່ຢືນຍາມ ດ້ວຍຄວາມເປັນມືອາຊີບ ແລະ ຄວາມຮັບຜິດຊອບທີ່ບໍ່ເຄີຍວາງໃຈ. ສ່ຽວຢຽວເອີຍ, ຂ້ອຍພາເຈົ້າໄປເບິ່ງອຸປະກອນໃໝ່ແບບຮາດຄໍຂອງທ່າເຮືອລະດັບໂລກ. ສ່ຽວຢຽວ, ບ່ອນນີ້ແມ່ນທ່າເຮືອຕູ້ຄອນເທນເນີອັດຕະໂນມັດແບບຂົນສົ່ງທະເລ, ລົດໄຟແຫ່ງທຳອິດຂອງຈີນ, ພ້ອມເທັກໂນໂລຊີລານກອງຮູບຊົງ E ທີ່ເປັນນະວັດຕະກຳແຫ່ງທຳອິດຂອງໂລກ. ເຈົ້າເບິ່ງ, ພໍຕູ້ລົງຈາກເຮືອກໍສາມາດຍ້າຍໄປລານຕູ້ລົດໄຟໄດ້ທັນທີ, ຮຽກໄດ້ວ່າບໍ່ຕ້ອງປ່ຽນຕໍ່ຂ້າງໃດ. ລົດນ້ອຍອັດສະລິຍະນີ້ແລ່ນວ່ອງຫຼາຍ ແຖມບໍ່ມີຄົນຂັບ. ໄວໂຄດ. ເຮືອເຂົ້າທຽບປຸບ, ລະບົບຈັດຄິວຈົບ, ວາງເສັ້ນທາງດີສຸດໃຫ້ທຸກເຄື່ອງ, ບໍ່ຕ້ອງລໍຖ້າ. ທ່ານຜູ້ແທນຢູ, ທີມເທັກນິກນີ້ເຮັດຫຍັງຢູ່? ເຫັນບໍ່, ລາວກຳລັງສ້າງເຄນໜ້າຝັ່ງໄກເປັນຮ້ອຍແມັດ, ໜັກເປັນພັນໂຕນ. ໄກຂະໜາດນັ້ນ, ແຕ່ແມ່ນຍຳເໝືອນຢູ່ຕໍ່ໜ້າ, ຄືມີຕາເບິ່ງໄກ ແລະ ຫູຟັງໄກ. ສຸດຍອດແທ້. ຢູ່ໜ້າທ່າຂ້ອຍແກ້ຂໍ້ຂວດເທັກນິກ ແລະ ຂະບວນການ. ລົງພື້ນທີ່ຂ້ອຍຄາຍຈຸດຕັນລະຫວ່າງນະໂຍບາຍ ແລະ ຄວາມຫ່ວງໃຍ. ເປັນທັງວິສະວະກອນ ແລະ ຜູ້ແທນ, ແກ່ນຄິດຄືກັນ. ຕໍ່ໄປພວກເຮົາຈະເຮັດໃຫ້ເສັ້ນທາງທະເລນີ້ເຊື່ອມອາຊຽນກັບໂລກ, ຍິ່ງໄວ, ຍິ່ງໝັ້ນໃຈ ແລະ ອົບອຸ່ນກວ່າເກົ່າ. ຂ້ອຍຄິດວ່າຂ້ອຍເຫັນຄຳຕອບແລ້ວ, ທ່າເຮືອໃຊ້ປັນຍາເພື່ອເຮັດວຽກ, ໃຊ້ປັນຍາຂອງຊ່າງຝີມືຂັບດັນປະສິດທິພາບໃຫ້ພັດທະນາຕໍ່ເນື່ອງ ແລະ ໃຊ້ໃຈຂອງຜູ້ແທນເພື່ອປັບເຂັມທິດການພັດທະນາໃຫ້ຖືກທາງ, ເພື່ອໃຫ້ທຸກການອອກເດີນທາງແມ່ນຍຳ ແລະ ເຊື່ອຖືໄດ້ ແລະ ໃຫ້ທຸກການໄປເຖິງເຕັມໄປດ້ວຍຄວາມຫວັງ.